າງບ່າວດອນກະດຸໝັ່ນຂະຫຍັນຄືເກົ່າພີ່ນ້ອງ ຈັກເຮັດຫຍັງນະ. ໂອ້ ເຮັດຫຍັງຫັ້ນນະ? ຕັກນ້ຳ. ຕັກນ້ຳ. ໂດຍ. ຫົດຜັກບໍ່? ໂດຍ. ໂອ້ ສະບາຍດີ. ໂດຍ ສະບາຍດີ. ໂອ້ ຜັກຍາວແລ້ວບໍ່? ຍັງເລີຍ. ຍັງເນາະ. ດຽວຊິເບິ່ງສວນຜັກເພິ່ນພີ່ນ້ອງເອີຍ. ໃຫຍ່ແລ້ວ ເລີ່ມໃຫຍ່ແລ້ວ. ເລີ່ມໃຫຍ່ແລ້ວ. ໂດຍ. ໂອ້ ພີ່ນ້ອງ ສູບນ້ຳ. ເຮົາກໍຕື່ນແຕ່ເຊົ້າໆມາ. ໂອ້ ໄດ້ຜ້າແຍງມາອ້ອມຄັກອີ່ຫຼີເນາະ. ໂດຍ. ໄກ່ກາໜ້າມຸ້ງນີ້ບໍ່ໄດ້ນີ້ນະ. ໂອ້ ໝາກແຕງກໍມີເນາະນີ້. ມີແລ້ວ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ເບຍຜັກກາດໃຫຍ່ຊິລົງບົງ. ອໍ ຊິບົງຢູ່ຫັ້ນເນາະ ມີຜັກກາດ ໝາກແຕງ ໝາກພິກເນາະ. ໂອ້ ປູກໝາກພິກອີກເນາະ. ມະເຂືອກໍໝົດ. ມະເຂືອກໍມີ. ໂອ້ ອັນນີ້ບໍ່ບົວ? ໂດຍ. ເອີ ເຮັດມາຊິເອົາບໍ່? ໂດຍ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ບ່າວດອນ. ວິດເອົາ ຢ່າມັນລົມໝົດ ເນາະ. ນີ້ແຫຼະພີ່ນ້ອງເອີຍ ຢູ່ຄົນດຽວກໍປູກຜັກປູກຫຍ້າ ລ້ຽງເປັດລ້ຽງໄກ່ ທາງຜູ້ໃຫຍ່ເພິ່ນຊ່ອຍ. ໂອ້ ກໍຖືວ່າສຸດຍອດແລ້ວພີ່ນ້ອງເອີຍ. ໃສ່ຂີ້ງົວ. ໄກ່ກາກໍບໍ່ໄດ້ເຂົ້າເດ້ພີ່ນ້ອງເອີຍ. ວ່າຜັກໃສ່ຂີ້ງົວເອົານະ. ຜັກນີ້ໄດ້ໃສ່ຂີ້ງົວບໍ່? ໂດຍ ບໍ່ໄດ້ໃສ່ປຸຍເດ້. ບໍ່ໄດ້ໃສ່ປຸຍ. ເພິ່ນວ່າໃສ່ຂີ້ງົວປູກແບບທຳມະຊາດເນາະ. ໂດຍ. ບໍ່ໄດ້ໃສ່ປຸຍເລີຍ. ບໍ່ເດ້. ໂອ້ ຄືມາເຮັດຄັກແທ້. ຂີ້ງົວ ບ້ານກິນເອງບໍ່ມີ. ປູກແບບປອດສານພິດເດ້ພີ່ນ້ອງເອີຍເນາະ. ໂດຍ. ແບບ 100% ເພິ່ນເຮັດ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ພີ່ນ້ອງເອີຍ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະມາບ້ານອ້າຍດອນ ພີ່ນ້ອງເອີຍເນາະ ມາຢ້ຽມມາຢາມເພິ່ນ. ເບິ່ງດູ ປາດ ຫຼັງຈາກບ່າວຍາເກາະກະເທີບໃຫ້ເພິ່ນເນາະ ກະໃຫຍ່ພໍສົມຄວນ ພີ່ນ້ອງເອີຍ ເຮັດເອິງເຕິງຢູ່ ພີ່ນ້ອງເອີຍ. ປາດ ຈະແມ່ນຄັກເນາະ. ພຸ້ນ ທາງບ່າວດອນກະດຸໝັ່ນຂະຫຍັນຄືເກົ່າ ພີ່ນ້ອງ ຈັກເຮັດຫຍັງນະ. ໂອ້ ເຮັດຫຍັງຫັ້ນນະ? ຕັກນ້ຳ. ຕັກນ້ຳ. ໂດຍ. ຫົດຜັກບໍ່? ໂດຍ. ໂອ້ ສະບາຍດີ. ໂດຍ ສະບາຍດີ. ໂອ້ ຜັກຍາວແລ້ວບໍ່? ຍັງເລີຍ. ຍັງເນາະ. ດຽວຊິເບິ່ງສວນຜັກເພິ່ນ ພີ່ນ້ອງເອີຍ. ໃຫຍ່ແລ້ວ ເລີ່ມໃຫຍ່ແລ້ວ. ເລີ່ມໃຫຍ່ແລ້ວ. ໂດຍ. ໂອ້ ພີ່ນ້ອງ ສູບນ້ຳ. ບ່າວດອນກະຄົນດຸຄົນໝັ່ນຄືເກົ່າ ພີ່ນ້ອງເອີຍເນາະ. ສຸດຍອດເລີຍ. ເປັນຈັ່ງໃດ? ອັນເຮັດອັນນີ້ແລ້ວ ພໍຢູ່ຢູ່ບໍ່? ໂດຍ ພໍຢູ່ຢູ່ ເນາະ. ໂດຍ. ຄັກເນາະ. ໂດຍ. ອົດເອົາ ສູ້ໆ ອັນໄດ້ກະເທີບຫຼັງບັກໃຫຍ່ເກາະຫັ້ນເກາະນີ້ເນາະ. ໂດຍ. ພີ່ນ້ອງ ຄັກເລີຍ. ຊິໄປຫົດຜັກແລ້ວບັດນີ້ເນາະ. ໂດຍ. ໄປຕາມເບິ່ງພີ່ນ້ອງ. ໂອ້ ຫິ້ວເອົາ. ໂອ້ ຫາບບໍ່? ໂອ້ ພີ່ນ້ອງເອີຍ ເພິ່ນກະສູບນ້ຳ ໄປຫົດຜັກຫົດຫຍ້າພີ່ນ້ອງ. ຄັກອີ່ຫຼີພີ່ນ້ອງເອີຍ ເພິ່ນສູບ. ເອົາໄມ້ຄານກ່ອນ. ຫາໄມ້ຄານຫາບ. ໂອ້ ພີ່ນ້ອງເອີຍ ມາພໍ້ໝານ້ອຍ ມັນເປັນຫຍັງນີ້? ໂອ້ ໝານ້ອຍພີ່ນ້ອງ ເປັນຕາອີດູເພິ່ນ. ໝານ້ອຍເຈົ້າເປັນຫຍັງອັນນີ້? ເປັນເປ້ຍເປັນລອຍ. ໂອ້ ມັນເປັນເປ້ຍເປັນລອຍພີ່ນ້ອງເອີຍ. ແຕ່ເກີດເປັນເລີຍ. ເປັນແຕ່ເກີດເນາະ ແຕ່ເກີດມາກໍເປັນເປ້ຍເລີຍ. ໂອ້ຍ ໜ້າສົງສານແທ້ພີ່ນ້ອງ ເຮັດກະແດັກກະແດັກກະແດັກ ເປັນຕາອີດູເນາະ. ພີ່ນ້ອງ ເກີດມາກໍເປັນແບບຊີ້ເລີຍເນາະ. ໂດຍ. ໝາແມ່ຫຼືໝາຜູ້ນີ້ຮະ? ໝາເຖິກນ້ອຍ. ເພິ່ນກໍຍ່າງຫານະ ຫາກິນເຈົ້າຂອງ. ເອີຍ ມາລູກມາ. ນີ້ພີ່ນ້ອງເອີຍ ເປັນຕາອີດູແທ້ເນາະ. ເອົ້າ ໜ້າເຖິກແລ້ວນີ້ ໂອ້ຍ ພີ່ນ້ອງ ນີ້ ຢາກນົມແຫຼະ. ເອົາ ເຮົາຊິໄປເບິ່ງບ່າວດອນຕໍ່ພີ່ນ້ອງເອີຍເນາະ. ໂອ້ ຫິ້ວຄຸໄປແລ້ວພຸ້ນ ຫິ້ວຄຸນ້ຳໄປແລ້ວພີ່ນ້ອງ. ເປັນບັນຍາກາດພີ່ນ້ອງເອີຍ ຍາມເຊົ້າໆ ຕອນນີ້ກໍປະມານ 6 ໂມງກວ່າໆ ພີ່ນ້ອງເອີຍເນາະ. ທາງບ່າວດອນກໍຕື່ນແຕ່ເຊົ້າໆມາ. ໂອ້ ໄດ້ຜ້າແຍງມາອ້ອມຄັກອີ່ຫຼີເນາະ. ໂດຍ. ໄກ່ກາໜ້າມຸ້ງນີ້ບໍ່ໄດ້ນີ້ນະ. ໂອ້ ບັກແຕງກໍມີເນາະນີ້. ມີມາແລ້ວ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ນີ້ເບຍຜັກກາດ ໃໝ່ຊິລົງບົງ. ອໍ ຊິວົງຢູ່ຫັ້ນເນາະ. ນີ້ຜັກກາດ ບັກແຕງ ບັກພິກເນາະ. ໂອ້ ປູກບັກພິກອີກເນາະ. ມະເຂືອຄົບໝົດ. ມະເຂືອກໍມີ. ໂອ້ ອັນນີ້ບໍ່ບົວ? ໂດຍ. ເຮັດວ່າຊິເອົາບໍ່? ໂດຍ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ບ່າວດອນ. ວິດເອົາ ຢ່າມັນລົມໝົດ ເນາະ. ນີ້ແຫຼະພີ່ນ້ອງເອີຍ ຢູ່ຄົນດຽວກໍປູກຜັກປູກຫຍ້າ ລ້ຽງເປັດລ້ຽງໄກ່ ທັງຜູ້ໃຫຍ່ເພິ່ນຊ່ອຍ. ໂອ້ ກໍຖືວ່າສຸດຍອດແລ້ວພີ່ນ້ອງເອີຍ. ທາງບ່າວຫຼ້າວ່າຊິເຂົ້າໄປພຸ້ນແຫຼະ ອັນບ້ານນ້ອງຕຸ້ຍຕໍ່ພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປອັບເດດເພິ່ນດົນເຕີບແຫຼະ. ຫຼັງຈາກອັນຈົບຄລິບບ່າວດອນນີ້ແຫຼະ ແລ້ວກໍຊິໄປເບິ່ງແມ່ຄຳຕາກ່ຽວເຂົ້າແລ້ວ ຈັ່ງຊິເຂົ້າໄປທາງບ້ານນ້ອງຕຸ້ຍຕໍ່ພີ່ນ້ອງເອີຍເນາະ. ໄປເລາະເບິ່ງການເປັນຢູ່ຊຸມເພິ່ນເນາະ. ໂອ້ ຄັກເລີຍພີ່ນ້ອງ ສຸດຍອດເລີຍ ບ່າວດອນ. ໂອ້ ໄກ່ ໄກ່ເພິ່ນຍັງຄື ພີ່ນ້ອງເອີຍ ໄກ່ກາເພິ່ນ. ອໍ ມີແຕ່ໂຕງາມບາດນີ້ພີ່ນ້ອງເອີຍເນາະ. ຜ່ານຕາໜາມ ພີ່ນ້ອງເອີຍ ແລ້ວກໍແນມຜ່ານຕາຍາງ ພີ່ນ້ອງເອີຍ ກໍຍາກແດ່. ທາງບ່າວດອນກໍຂະຫຍັນແຮງພີ່ນ້ອງເອີຍ ສຸດຍອດເລີຍ. ໂອ້ ຫຼັງຈາກໄດ້ສວນໃໝ່ໄດ້ແຍງ ເພິ່ນກໍອ້ອມ ບາດນີ້ ໃສ່ຂີ້ງົວເດ້ ໄກ່ກາກໍບໍ່ໄດ້ເຂົ້າເດ້ພີ່ນ້ອງເອີຍ. ວ່າຜັກໃສ່ຂີ້ງົວເອົາເດ້. ຜັກນີ້ໄດ້ໃສ່ຂີ້ງົວບໍ່? ໂດຍ ບໍ່ໄດ້ໃສ່ຝຸ່ນເດ້. ບໍ່ໄດ້ໃສ່ຝຸ່ນ ເພິ່ນວ່າໃສ່ຂີ້ງົວປູກແບບທຳມະຊາດເນາະ. ໂດຍ. ບໍ່ໄດ້ໃສ່ຝຸ່ນເລີຍ. ບໍ່ເດ້. ໂອ້ ຄືມາເຮັດຄັກແທ້. ຂີ້ງົວ ບ້ານກິນເອງບໍ່ມີ. ປູກແບບປອດສານພິດເດ້ພີ່ນ້ອງເອີຍນີ້ເນາະ. ໂດຍ. ແບບ 100% ເພິ່ນເຮັດຄັກອີ່ຫຼີ. ຫົວບົວ ບໍ່ມີຫົວບົວ. ໂອ້ ແມງອັນນີ້ນີ້ ຂ້າຖິ້ມນີ້ ແມງເຕົ່າທອງນີ້. ມັນມັກກິນອັນ ສ່ວນຫຼາຍແມງເຕົ່າທອງພີ່ນ້ອງ ມັນຄິວ ແມງຄິວໆ ອັນນີ້ມັນມັກກິນອັນໝາກແຕງ ກົກໝາກພິກ ເບ້ຍໝາກພິກເນາະ ໝາກພິກຂາວບໍ່ນີ້? ໂດຍ. ໂອ້ ໄດ້ເບ້ຍມາແຕ່ໃສນີ້? ເບ້ຍຂອງຊາວບ້ານເພິ່ນໃຫ້. ໂອ້ ຂໍນຳຊາວບ້ານເພິ່ນໃຫ້. ໂດຍ. ຄັກເນາະ. ນີ້ ໂຕນີ້ຊິລົງຜັກເນາະ. ໂດຍ ຊິບົງ. ຊິບົງແລ້ວບາດນີ້ ເອົາຖອນຈາກໂຕນີ້ມາລົງໝ່ອງນີ້ເນາະ. ໂດຍ. ອັນນີ້ຜັກກາດເນາະ. ຜັກກາດ ຜັກກາດຊອມ. ໂດຍ. ຜັກກາດດອກ ພີ່ນ້ອງ ດອກເຫຼືອງໆເນາະ. ແມ່ນ ນັ້ນແຫຼະ. ແຕ່ຄືບໍ່ລົງຜັກສະຫຼັດນຳແດ່? ຖ້າລົງຍັງຢູ່. ລົງຜັກສະຫຼັດນຳເດີ. ໂດຍ. ເພິ່ນລົງໄປຫວ່ານ. ວ້າ ເພິ່ນ ອັນນີ້ກໍງາມເລີຍ ໃສ່ຝຸ່ນຂີ້ງົວຊື່ກໍງາມ ພີ່ນ້ອງເອີຍ ໝາກແຕງ ເພິ່ນເຮັດເປັນວ່າ ພີ່ນ້ອງເອີຍເນາະ. ຜັກອັນຍາມນີ້ ພີ່ນ້ອງເອີຍ ມັນລະດູ ອາກາດມັນຢາກເຢັນໆນີ້ ປູກຫຍັງກໍເປັນເນາະ. ໂດຍ. ອາກາດເຢັນ ເພາະວ່າເຂົ້າສູ່ລະດູໜາວ ພີ່ນ້ອງເອີຍ ປູກຫຍັງກໍໄດ້ກິນ ພີ່ນ້ອງເອີຍ ໃຜປູກຫຍັງກໍງາມຊ່ວງນີ້. ອັນນີ້ທາສີແມ່ນຕາເດ້. ຮະ? ສີແມ່ນຕາໃຫ້. ໂອ້ ມັນຖືກກັບສີເຮົາເລີຍ. ເອີ ສີຟ້າອ່ອນ ເອົາແລ້ວ ເນາະ ໃສ່ເລີຍ. ເອີ ເອົາມາເລີຍ ທາ ແມ່ຄຳຕາເພິ່ນໃຫ້ມາ. ໂດຍ. ເອົາແລ້ວ ໄປ ເຫຼືອເດ້ ໄປເບິ່ງໄປ ເພິ່ນເຫຼືອ ເຫຼືອເດ້ ເຫຼືອ. ໂອ້ ຍັງຢູ່. ເອີ ຍັງຢູ່ເນາະ ເພິ່ນກໍຮູ້ຈັກແບ່ງປັນ ພີ່ນ້ອງເອີຍ. ເອີ ຄັກອີ່ຫຼີເນາະ. ໂອ້ ເອີ ໂອ້ ເອີ ທາປັ້ນລົມເດີ. ໂດຍ. ເອີ ເຮັດແລ້ວເດີມື້ນີ້ເດີ. ໂດຍ. ຄັກອີ່ຫຼີ ປາດອນ ພີ່ນ້ອງເອີຍ ສຸດຍອດເລີຍ. ເອີ ຄັກເນາະ. ໂດຍ. ບັດນີ້ມາຜູກເປ້ນັ່ງຫຼິ້ນຢູ່ນີ້ຮອບໆເນາະ. ໂດຍ. ດີເລີຍ ຄັນວ່າວ່າງໆ ເຈົ້າກໍຖົມຂຶ້ນບັດນີ້. ແມ່ນ. ຖົມຂຶ້ນ ເອົາລົດໄຖແກ່ດິນມາຖົມ ຖົມຂຶ້ນກໍເປັນຕາຢູ່ແລ້ວບາດນີ້. ໂດຍ. ຄັກແລ້ວບາດນີ້ ເບິ່ງດູ ຜູ້ເພິ່ນກໍເຮັດງາມຈົບເຈືອ ພີ່ນ້ອງເອີຍ. ໂອ້ ຂອບບຸນຂອບຄຸນທາງຜູ້ໃຫຍ່ ອັນ ບ່າວສັນຍາ ພີ່ນ້ອງເອີຍເນາະ. ໂດຍ. ເພື່ອທາງເອື້ອຍບ່າວສັນຍາເພິ່ນເນາະ ພີ່ນ້ອງ ເພິ່ນກໍເຮັດອັນພາລະກິດສຸດທ້າຍ ພີ່ນ້ອງເອີຍເນາະ. ໂດຍ. ເພິ່ນກໍໄດ້ເດີນທາງອັນ ເຂົ້າສູ່ອັນທາງພູຜາ ພີ່ນ້ອງເອີຍ. ເພິ່ນວ່າເປັນສາຍນັກທ່ອງປ່າ ເພິ່ນວ່າເນາະ. ເພິ່ນເປັນສາຍບຸນກະລຳບາກ ພີ່ນ້ອງເອີຍ ລຳບາກນີ້ແຫຼະ ພີ່ນ້ອງ. ອັນບາງຄົນກະຊ່ວຍເຫຼືອໄປແລ້ວກະບໍ່ໄດ້ດິບໄດ້ດີອີ່ສັງເນາະ. ໂດຍ. ບາງຄົນກະບໍ່ຕັ້ງໃຈເນາະ. ໂດຍ. ບາງຄົນກະຊ່ອຍໄປກະອັນ ແບບວ່າບໍ່ສົມ ບໍ່ເປັນຕາຊ່ອຍ ພີ່ນ້ອງເອີຍເນາະ. ໂດຍ. ນີ້ ມັນບໍ່ຄືອັນ ຄືທາງບ່າວດອນ ແລ້ວກະທາງແມ່ນ້ອງແນນນາເນາະ. ໂດຍ. ແລ້ວກະອັນຄົນທີ່ບ່າວຫຼ້າຊ່ອຍມານີ້ກະໂອເຄຢູ່ໃດ໋ ພີ່ນ້ອງເອີຍ. ເພິ່ນກະຕັ້ງໃຈເຮັດໃດ໋ ຄືທາງອ້າຍດອນນີ້ກະໂອເຄ 100% ເລີຍ ບ່າວຫຼ້າເຊື່ອ ມອບໝາຍຫຍັງໃຫ້ເຮັດສຳເລັດເບິດເລີຍເນາະ. ໂດຍ. ສູ້ໆເດີ. ໂດຍ. ຢ່າໄປເຮັດຄືຄົນອື່ນໆເຂົາເດີ. ບໍ່ເຮັດ. ຜູ້ໃຫຍ່ເນາະ ເພິ່ນເມດຕາສົງສານເຮົາ. ໂດຍ. ບໍ່ແມ່ນວ່າກັບມາຢ້ຽມຢາມ ໂອ້ຍ ອັນນີ້ກໍບໍ່ມີ ອັນນັ້ນກໍບໍ່ມີ. ໂດຍ. ແລະຄົນທີ່ໃຫ້ເນາະ. ໂດຍ. ເພິ່ນກໍເສຍມົກເສຍໃຈເດີ. ໂດຍ. ຕ້ອງຖະໜອມສິ່ງຂອງວັດຖຸທີ່ເພິ່ນໃຫ້ໄປເດີ. ໂດຍ. ແລ້ວກໍຖະໜອມນ້ຳໃຈເພິ່ນໄວ້ ເພາະວ່າທຸກສິ່ງທຸກຢ່າງມັນບໍ່ແມ່ນຂອງທີ່ໄດ້ມາງ່າຍໆ. ໂດຍ. ເອົາ ສົມມຸດວ່າເງິນ 10 ລ້ານຊື້ດິນມານີ້ ເຈົ້າໄປຫາປີໜຶ່ງເຈົ້າໄດ້ບໍ່? ໂອ້ ບໍ່ໄດ້ ຍອມ. ບໍ່ໄດ້ເນາະ. ໂດຍ. ໂຕຜູ້ດຽວເຈົ້າເນາະ. ແມ່ນ. ແລ້ວກະກະຕ໊ອບຊ່ຳນີ້ເຈົ້າໄປຫາ 5 ປີເຈົ້າໄດ້ບໍ່? ໂອ້ ບໍ່ໄດ້ ບໍ່ໄດ້. ບໍ່ໄດ້ບໍ່? ຍອມ. ອັນນີ້ກໍຄືອັນໃຫຍ່ຫຼວງ. ແມ່ນ. ພີ່ນ້ອງເອີຍ. ຄືບາງຄົນຫາເງິນຊິຊື້ສັງກະສີໃບໜຶ່ງກໍຍັງບໍ່ໄດ້. ແມ່ນເລີຍ ບໍ່ມີ. ເພາະວ່າມັນສັກຫຼັງວິດໜ້າ ສັກໜ້າວິດຫຼັງເນາະ. ໂດຍ. ແລ້ວກະເວົ້າງ່າຍໆ ໄມ້ເສັ້ນໜຶ່ງກໍຍັງບໍ່ໄດ້ນະ. ແມ່ນ. ເນາະ. ເພາະວ່າເຈົ້າໄດ້ເງິນມາປຶບ ເຈົ້າກໍຕ້ອງແບ່ງຫັ້ນແບ່ງນີ້ໃນຄອບຄົວ. ບາດນີ້ເງິນທີ່ເຈົ້າໄດ້ມາ ມັນກໍບໍ່ໄດ້ຫຼວງຫຼາຍອີ່ຫຍັງແມ່ນບໍ່ແຫຼະ? ໂດຍ. ເນາະ. ເຈົ້າກໍໄດ້ພໍແຕ່ວ່າໄດ້ຢູ່ໄດ້ກິນ ອັນໄປຮັບຈ້າງກະແມ່ນບໍ່? ແມ່ນ. ສົມມຸດວ່າບໍ່ມີເຂົ້າກິນຈັ່ງຊີ້ນະ ກໍຕ້ອງໄປຊື້ເຂົ້າເນາະ. ໂດຍ. ແລະບໍ່ມີໝາກພິກແປ້ງນົວ ເຈົ້າກໍໄດ້ຊື້ ໄປຈັ່ງໄດ້ນະ. ແມ່ນ. ມີງານຈັ່ງໄດ້ແມ່ນບໍ່? ໂດຍ. ອັນນີ້ກໍໃຫ້ເຈົ້າສູ້ ແລ້ວກໍອົດອອມ. ໂດຍ. ແລ້ວກໍຖະໜອມນ້ຳໃຈເພິ່ນ ຖະໜອມສິ່ງຂອງທີ່ເພິ່ນໃຫ້ໄວ້ເດີ. ໂດຍ. ເນາະ ກະຖ້າເຈົ້າເຮັດໄດ້ເນາະ. ໂດຍ. ກໍຖືວ່າເຈົ້າເປັນຄົນດີທີ່ໄວ້ໃຈໄດ້. ໂດຍ. ຖ້າວ່າຫຼ້າມາຍາມໃດກໍເຫັນກະຕ໊ອບເຈົ້າຢູ່ແບບສົມບູນແບບ ແບບນີ້ກໍໂອເຄຢູ່. ໂດຍ. ຄັບ ແລ້ວກໍອັນຮູ້ຈັກພັດທະນາຕົວເອງ. ໂດຍ. ເນາະ ສົ່ງເສີມຕົວເອງໃຫ້ມີຊີວິດທີ່ດີຂຶ້ນ. ໂດຍ. ບໍ່ແມ່ນວ່າຊິອັນເຮັດໃສ່ຕົວເອງ ໃຫ້ຕົວເອງແຍ່ລົງ. ໂອ້ ບໍ່ເຮັດດອກ. ແລະໄປຂາຍນັ້ນຂາຍນີ້ ບໍ່ຮູ້ຄຸນຄ່າຂອງເນາະ. ແລະບໍ່ຮູ້ວ່າເງິນເພິ່ນຝາກມານະ ມາຊ່ອຍດ້ວຍຄວາມເຕັມໃຈ ຊ່ອຍຊຸກຍູ້ ຢາກໃຫ້ເຮົາມີອະນາຄົດຕໍ່ໄປ. ໂດຍ. ຢາກໃຫ້ເຮົາມີອະນາຄົດອັນຂ້າງໜ້າ. ໂດຍ. ນີ້ແຫຼະຄືອັນເປັນຈຸດປະສົງຂອງຫຼາຍໆທ່ານທີ່ຊ່ອຍ ໂດຍ ຊຸມເຈົ້າມາເດີ ໂດຍ ເນາະ. ຄືບ່າວຫຼ້ານີ້ກໍຕັ້ງໃຈຊ່ອຍ ຄືຊ່ອຍຢາກໃຫ້ມີອັນຊີວິດທີ່ດີຂຶ້ນເນາະ ໂດຍ ພັດທະນາເຈົ້າຂອງແບບຈາກອັນຄົນບໍ່ມີ ກາຍເປັນຄົນມີສ່ຳໃດສ່ຳໜຶ່ງ ແລ້ວຕໍ່ຍອດຕົວເອງໄປໃຫ້ມັນ ໂດຍ ໄກທີ່ສຸດເນາະ ໂດຍ ເນາະ. ອັນບ່າວຫຼ້າເຊື່ອເດ້ ໂດຍ ວ່າເຈົ້າເຮັດໄດ້ ໂດຍ ເນາະ ຄືຊິບໍ່ເຮັດໃຫ້ຜິດຫວັງດອກເນາະ ໂດຍ ບໍ່ມີດອກ. ເລື່ອງໄກ່ເລື່ອງກາກໍບໍ່ຮູ້ພີ່ນ້ອງເອີຍ ເພິ່ນກໍເຮັດຍັງຄືເກົ່າ. ເປັນໃດ ໄຂ່ແລ້ວນະບໍ່? ຍັງ. ເອີ ຍັງເນາະ ໂດຍ ພີ່ນ້ອງເອີຍ ຄົບແລ້ວ ເຄື່ອງຂອງບໍ່ໄດ້ເສຍດອກ ບໍ່ໄດ້ເສຍເນາະ ໂດຍ ແລ້ວບາດນີ້ແລ້ວເຂົ້າແລ້ວນ້ຳ ເຈົ້າກໍປ່ອຍອອກໄປໃຫ້ມັນອັນນັ້ນແຫຼະ ກໍ ໂດຍ ເຮັດຮັງເຮັດຫຍັງໄວ້ ມັນເຂົ້າມາແບບນີ້ ໂດຍ ມີແຕ່ເປີດອັນນັ້ນໄວ້ ໂອ້ຍ ມັນກໍມານອນ ມັນກໍຮູ້ຄອກຮູ້ແຫຼ່ງມັນແຫຼະບາດນີ້ ແມ່ນເນາະ ໂອ້ ແລ້ວເຂົ້າແລ້ວນ້ຳແລ້ວຈັ່ງປ່ອຍ ຍັງເຂົ້າ ໂດຍ ສຸກບໍ່ໄດ້ ບໍ່ແລ້ວເຂົ້າ ສູ້ໆເດີບ່າວດອນ ໂດຍ ເອົ້າ ໄປຕັກນ້ຳຕໍ່ໄປ ຫົດຜັກພີ່ນ້ອງເອີຍເນາະ. ທາງບ່າວຫຼ້າກໍໄດ້ແຕ່ຊີ້ແຈງ ຫຼືວ່າແນະນຳເພິ່ນໄປໃນທາງທີ່ດີພີ່ນ້ອງເອີຍເນາະ ເພາະວ່າຫຼາຍໆເຂດ ຫຼາຍໆໝ່ອງ ຫຼາຍໆບ່ອນພີ່ນ້ອງເອີຍ ທີ່ຊ່ອຍໄປແລ້ວ ບາງຄົນກໍເຮັດໂຕເຫຼວແຫຼກພີ່ນ້ອງເອີຍເນາະ ບໍ່ຮູ້ຄຸນຄ່າຂອງຂອງ ບໍ່ມີດອກ ບໍ່ໃຫ້ຜິດຫວັງ ເຊື່ອໂລດ ວ່າເຄື່ອງຂອງທີ່ເພິ່ນຝາກໃຫ້ບໍ່ໄດ້ເຄີຍຂາຍໃຫ້ອັນນັ້ນ ເອີ ດີໆ ບ່າວຫຼ້າເຊື່ອໝັ້ນໃຈເຈົ້າເດີ ເຊື່ອກໍຖາມໂລດ ແລ້ວກະທັງແມ່ຄຳຕານີ້ກໍເຊື່ອໝັ້ນອີ່ຫຼີພີ່ນ້ອງເອີຍ ຖືວ່າເປັນຄົນດີ ຄົນທີ່ແບບຊ່ອຍໄປແລ້ວມີອະນາຄົດພວກນີ້ພີ່ນ້ອງເອີຍ ໂດຍ ບ່າວຫຼ້າເຊື່ອເນາະ ເພາະວ່າຈິດສຳຜັດ ສຳຜັດໄດ້ເລີຍວ່າ ເພາະວ່າຄືບ່າວດອນນີ້ບໍ່ເຄີຍເນາະ ໂດຍ ບໍ່ເຄີຍຫຍຸ້ງກ່ຽວກັບອັນສິ່ງມຶນເມົາ ຢາເສບຕິດບໍ່? ບໍ່. ສານເສບຕິດນີ້ບໍ່ມີເນາະ? ບໍ່. ເນາະ ໂດຍ ໂອ້ ເປັນຄົນດີອີ່ຫຼີພີ່ນ້ອງເອີຍເນາະ ໂດຍ ສູ້ໆເດີ ໂດຍ ອ້າຍດອນເດີ ໂດຍ ໂອ້ ນີ້ແຫຼະ ຜູ້ໃຫຍ່ເພິ່ນເບິ່ງແລ້ວ ເພິ່ນເຫັນເຈົ້າແລ້ວ ທີ່ວ່າຕັ້ງໃຈຊ່ອຍໄປແລ້ວໄດ້ດິບໄດ້ດີ ຊ່ອຍໄປແລ້ວພັດທະນາເຈົ້າຂອງ ກໍ ໂອ້ຍ ເພິ່ນດີໃຈໄດ໋ ໂດຍ ຄຳວ່າຂາດເຂີນອີ່ຫຍັງ ມື້ໜ້າມື້ໃນມາຢ້ຽມມາຢາມ ເພິ່ນກໍຢາກຊ່ອຍອີກ ໂດຍ ແມ່ນບໍ່? ອັນນີ້ ໂດຍ ອັນໄປເຮັດແນວທີ່ແບບປູກໄປຕາເລື່ອງນະ ຂາຍນັ້ນຂາຍນີ້ ໂອ້ ບໍ່ ອັນນະ ມັນກໍບໍ່ເປັນຕາໃດ໋ ບໍ່ເຮັດໃຫ້ໄດ້ຂາຍເຄື່ອງຂອງ ບໍ່ໄດ້ຂາຍເລີຍ ເຄື່ອງຂອງຊິບໍ່ໄດ້ໄປໃສ ຢູ່ນີ້ແຫຼະ ຄ່ຳມານອນ ໂດຍ ໂດຍສະເພາະເຈົ້ານີ້ ໂຕຜູ້ດຽວ ບໍ່ມີພີ່ມີນ້ອງ ຖ້າເຈົ້າຂາຍໄປ ໂອ້ຍ ໂອ້ຍ ບໍ່ໄດ້ ແຍ່ເລີຍ ຂາຍຂອງຂາຍຫຍັງ ຢູ່ນຳບ້ານນຳເມືອງບໍ່ໄດ້ແລ້ວຂ້ອຍເດ້ ບໍ່ເຄີຍຂາຍ ບໍ່ເຄີຍເຮັດຫຍັງນຳລອຍ ທີ່ຂອງຍັງບໍ່ຊື້ໃຫ້ ໂອ້ ບໍ່ໄດ້ອັນນັ້ນ ຍັງໃຫ້ເກັບ ເກັບກຳໄວ້ເດີ ໂດຍ ຄັກອີ່ຫຼີພີ່ນ້ອງເອີຍ ມັນເປັນຄຸນຄ່າທາງຈິດໃຈເບິດເລີຍເນາະ ໂດຍ ຖືວ່າເປັນອັນຂອງຊ່ວຍເຫຼືອ ຫຼືວ່າ ແມ່ນ ເປັນອັນຈຸດປະສົງຂອງຜູ້ທີ່ໃຫ້ ໂດຍ ໃຫ້ແລ້ວເຮົາມີຢູ່ມີກິນ ຄືເວົ້າຫັ້ນແຫຼະ ໂດຍ ພັດທະນາເຈົ້າຂອງໄປເລື້ອຍໆ ໂດຍ ເດີ ໂດຍ ເອົາ ເຮົາເຊື່ອວ່າເຈົ້າຊິບໍ່ເຮັດໃຫ້ຜິດຫວັງເນາະ ໂດຍ ບ່າວຫຼ້າກໍຊິຄອຍມາຢ້ຽມມາຢາມເພິ່ນຕະຫຼອດໄປພີ່ນ້ອງເອີຍເນາະ ໂດຍ ເອົາ ສູ້ ໆ ໂດຍ ເປັນກຳລັງໃຈໃຫ້ຄືເກົ່າ ໂດຍ ເນາະ ພີ່ນ້ອງເອີຍ ກໍຊິໄດ້ກ່ຽວເຂົ້າແລ້ວບັດນີ້ເນາະ ໂດຍ ເຂົ້າກໍສຸກເຫຼືອງ ປະມານ ພີ່ນ້ອງເອີຍ ອາທິດໜ້າແລ້ວ ນີ້ ພີ່ນ້ອງເອີຍ ຄັກອີ່ຫຼີ ເຫຼືອງອາລາມຢູ່ ພີ່ນ້ອງເອີຍ ນີ້ ໂອ້ ກ້ອນເມກກະ ພີ່ນ້ອງເອີຍ ສວຍງາມ ອາກາດເຢັນຍາມເຊົ້າເນາະ ແມ່ນ ຮູ້ສຶກວ່າຊິມີ ມື້ນີ້ຄືເຂົາວ່າຊິມີພາຍຸບໍ່ ຫຼືຫຍັງ ບໍ່ຈັກເລີຍ ຟັງເບິ່ງພາຍຸມັນຜ່ານພົ້ນໄປແລ້ວກະຈັ່ງກ່ຽວເນາະ ໂດຍ ນັ້ນ ລະຖ້າພາຍຸແລ້ວຢ້ານອັນທັນກ່ຽວເຂົ້າ ຢ້ານພາຍຸເນາະ ໂດຍ ຟັງເບິ່ງ ມື້ນີ້ ມື້ວານນີ້ມີລົມໜາວເຂົ້າມາແຮງອີ່ຫຼີ ໂດຍ ແຕ່ມື້ນີ້ພັດວ່າອາກາດມີນ້ຳໝອກຕົກແລ້ວ ແລະກະພັດວ່າອົບເອົ້າ ພີ່ນ້ອງ ສົງໄສພາຍຸອີ່ຫຼີໄດ໋ນີ້ເນາະ ແມ່ນ ອັນຕະລາຍແບບຊີ້ກໍໄດ້ພີ່ນ້ອງເອີຍເນາະ ເອົາໄປຫົດຜັກຕໍ່ ໝໍດອນ. ໄມ້ຄານບໍ່ເຫັນເລີຍຕິ ນ້ອຍຫຼິ້ນຫຼານ. ດຸແຮງອີ່ຫຼີພີ່ນ້ອງເອີຍ ບ່າວດອນ. ເພິ່ນມີຂ່າ ພີ່ນ້ອງ ຫົວສີໄຄ ໝາກແຕງ ໝາກອຶ ໝາກອຶບໍ່ນະ? ໂດຍ. ໂອ້ ງາມ ໝາກອຶກໍໄດ້ພີ່ນ້ອງເອີຍ. ຄັກອີ່ຫຼີ. ຫອມໄປເລື້ອຍ ຕ້ອງການນ້ຳຫຼາຍ. ຫອມໂຕນີ້ນະ? ໂດຍ. ຫອມເປ້ນໃດ໋. ໂດຍ. ຕ້ອງການນ້ຳຫຼາຍເພິ່ນວ່າ ຫອມເປ້ພີ່ນ້ອງເອີຍ. ງາມເນາະ. ໂອ້ ຫຼົກອອກເດີ ຫຍ້ານີ້ມັນຊິຂຶ້ນນະ. ຄັກອີ່ຫຼີພີ່ນ້ອງເອີຍ ເພິ່ນເຮັດ. ຄັນແມ່ນແບບວ່າ ທາງຕະຫຼາດເພິ່ນຕ້ອງການຜັກຫຍ້າຂ່າຂີງນີ້ ຖ້າມີບ່ອນຂາຍພີ່ນ້ອງເອີຍ ຄືບ່າວດອນນີ້ ພໍຢູ່ໄດ້ເດ້ພີ່ນ້ອງເອີຍ. ບັດນີ້ເຮົາປູກແລ້ວມັນບໍ່ມີຕະຫຼາດຮັບຊື້ ມັນກະແຍ່ຢູ່ເນາະ. ໂດຍ. ຢູ່ໃນເຂດຊົນນະບົດນີ້ ອັນນີ້ຄືຊຸມເຮົາມານີ້ແບບຊົນນະບົດແທ້ໆ ພີ່ນ້ອງເອີຍເນາະ. ກັນດານພີ່ນ້ອງເອີຍ ຊົນນະບົດ. ບໍ່ເລີຍ ແມ່ນຊົນນະບົດ. ແບບຍັງຫາຢູ່ຫາກິນແບບທຳມະຊາດຢູ່ພີ່ນ້ອງເອີຍ. ນີ້ ຍາມນີ້ຈິຫຼໍ່ເນາະ. ໂດຍ. ຈິຫຼໍ່ອອກຫຼາຍໆ ຄືບໍ່ຂຸດລະນີ້. ໂອ້ ຂວາຍນີ້ ນີ້ພີ່ນ້ອງເອີຍ ມີແຕ່ຂວາຍໃຫຍ່ ຈິຫຼໍ່ອອກໄຂ່ພີ່ນ້ອງເອີຍ. ຊ້ອນສອງນີ້ເນາະ ມັນຊ້ອນສອງເດ້ນີ້. ພີ່ນ້ອງ ມີແຕ່ຂວາຍໃຫຍ່ໆ ພຸ້ນ ຂວາຍຈິຫຼໍ່ກໍຫຼາຍເນາະ. ໂອ້ ໝາກຫຸ່ງກໍງາມອີ່ຫຼີເນາະ ໝາກຫຸ່ງທາງອ້າຍເກີດເພິ່ນຊື້ໃຫ້. ນີ້ພີ່ນ້ອງ ຕາຍນີ້ ມັນແບກັດເຖິງ. ເຮົາມາ ງາມເລີຍພີ່ນ້ອງເອີຍ ໃຫຍ່ແລ້ວບັດນີ້ເນາະ. ໂຫດ ຕື່ນເຊົ້າມາກະບໍ່ໄດ້ຢູ່ຊື່ໆເນາະພີ່ນ້ອງເອີຍ ເລາະຫົດຜັກຫົດຫຍ້າເນາະ. ໂດຍ. ສຸດຍອດຫຼາຍພີ່ນ້ອງເອີຍ ນີ້ແຫຼະຄົນຂະຫຍັນເພິ່ນວ່າ ຄົນດຸຄົນໝັ່ນ ຢູ່ໃສກໍບໍ່ຕາຍ ເຖິງແມ້ຊິເປັນລູກກຳພ້າເນາະ. ໂດຍ. ຄືຊີ້ແຫຼະ ເພິ່ນເອົາຕົວລອດໄດ້ພີ່ນ້ອງ ໄປຢູ່ນຳຄົນກໍບໍ່ໄດ້ເຮັດໃຫ້ຄົນຜິດຫວັງ. ໂດຍ. ເນາະ ຢູ່ຕັ້ງແຕ່ນ້ອຍຈົນໃຫຍ່ພີ່ນ້ອງເອີຍ. ແມ່ນ. ກະສ່ຳຄອບຄົວດຽວກັນບາງເທື່ອກະເນາະ. ໂດຍ. ບາງເທື່ອກະຄືວ່າແຫຼະ ມີຮ້າຍມີຫຍັງກະ ເຮົາເຄີຍຢູ່ເຄີຍນຳເພິ່ນແຫຼະ ກະຈຳເປັນຢູ່ໄປ. ໂດຍ. ເນາະ. ໂດຍ. ສູ້ຕໍ່ໄປເນາະ. ໂດຍ. ເພາະວ່າຈັກຊິເຮັດຈັ່ງໃດ ຈັກຊິໜີໄປໃສກະບໍ່ໄດ້. ແມ່ນ. ເນາະ. ໂດຍ. ເຮົາບໍ່ມີພີ່ບໍ່ມີນ້ອງ ໂຕຄົນດຽວໂລນໆ ພີ່ນ້ອງເອີຍເນາະ. ໂດຍ. ທີ່ຈິງກະໜ້າສົງສານບ່າວດອນພີ່ນ້ອງເອີຍ ຕັ້ງແຕ່ແລກພົບເຈີເນາະ. ໂດຍ. ເປັນໄຂ້ເນາະ ຊ່ວງນັ້ນ ຊ່ວງທີ່ເຈົ້າອອກໄປແລກໆ ເຈົ້າໄປຢູ່ໃນກະຕ໊ອບຫັ້ນນະ ຄືວ່າຊ່ວງລູກເພິ່ນຮ້າຍບໍ່ຕະກີ້? ໂດຍ. ແມ່ນເນາະ ເພິ່ນຮ້າຍເນາະ. ໂດຍ. ກໍເລີຍເພິ່ນໃຫ້ອອກໄປຢູ່ກ່ອນ ແລ້ວກະເພິ່ນກໍມາແຕ່ໄທ ຍັງເຕັມກັນຢູ່ໃນຖຽງເລີຍເນາະ. ໂດຍ. ບໍ່ມີບ່ອນຢູ່ບ່ອນນອນນຳແດ່ເນາະ. ໂດຍ. ມີທັງຜູ້ຍິງຜູ້ຊາຍລູກເຕົ້າເພິ່ນ ກໍເລີຍຕ້ອງອອກໄປເນາະ. ໂດຍ. ບັດປັດຈຸບັນນີ້ລູກເພິ່ນໄປໄທເບິດເດ້ເນາະ. ໂດຍ ໄປໝົດແລ້ວ. ກໍເຫຼືອແຕ່ເຈົ້າ. ໂດຍ. ແລ້ວກໍກັບເອື້ອຍເພິ່ນ ແລ້ວກໍຜົວເພິ່ນຫັ້ນນະ. ໂດຍ. ແລ້ວກໍມີລູກສາວເພິ່ນອີກຜູ້ໜຶ່ງເນາະ. ແມ່ນ. ກໍລຳບາກໃຈໃນຊ່ວງຕະກີ້ນັ້ນເນາະ. ໂດຍ. ເຂົາເວົ້າໜັກເດ້ເນາະ ເຂົາເວົ້າເນາະ. ໜັກສົມຄວນເນາະ. ໜັກສົມຄວນແລ້ວເຈົ້າຈັ່ງອອກໄປຢູ່ນັ້ນເນາະ. ໂດຍ. ແຕ່ກະຕົວເຈົ້າຕັດສິນໃຈເອງອະ ບໍ່ໄດ້ໜີໄປໃສເນາະ. ໂດຍ. ກໍເລີຍຍັງຢູ່ບໍລິເວນນີ້ຄືເກົ່າພີ່ນ້ອງ. ໂດຍ. ຖ້າໜີເພິ່ນກໍບໍ່ມີຄວາມໝັ້ນໃຈວ່າຊິໄດ້ໄປນອນໃສ ແລະຊິໄດ້ໄປຢູ່ນຳໃຜເນາະ. ໂດຍ. ທາງຕະກີ້ກໍໄດ້ພີ່ນ້ອງ ເພິ່ນຂໍຄວາມຊ່ວຍເຫຼືອມານະ ກໍໄດ້ເນາະ. ໂດຍ. ຕັ້ງແຕ່ຄລິບແລກໆ ພີ່ນ້ອງເອີຍເນາະ. ເອົ້າ ຖືວ່າປັດຈຸບັນນີ້ກະປະສົບຄວາມສຳເລັດໄປຫຼາຍເຕີບແລ້ວເນາະ. ໂດຍ. ທາງເຮືອນ ຫຼືວ່າທາງກະຕ໊ອບເພິ່ນກະເກາະອອກມາ ຜູ້ໃຫຍ່ໃຈດີທາງຊ່ອງບ່າວສັນຍາກະເກາະໃຫ້ເປັນທີ່ຮຽບຮ້ອຍເນາະ. ໂດຍ. ແຕ່ວ່າຜູ້ໃຫຍ່ທາງບ່າວຫຼ້າກະເປັນທາງແມ່ທ່ອນແກ້ວເນາະ. ໂດຍ. ແລ້ວກະແມ່ຕູ້ USA ເດີ. ໂດຍ. ແລ້ວກະທາງອ້າຍເກີດພີ່ນ້ອງເອີຍ ອ້າຍເກີດກະສະໜັບສະໜູນເຮັດຄອກໄກ່ໃຫ້ເພິ່ນເນາະພີ່ນ້ອງເນາະ. ໂດຍ. ຊື້ໄກ່ມາລົງລ້ຽງ ແລ້ວກະຊື້ແຍງມາເຮັດສວນຜັກເນາະ. ໂດຍ. ແລ້ວກະທາງແມ່ຕູ້ກະຊື້ເຂົ້າຂອງບັນເທົາທຸກ ເປັນຄຸເປັນໝໍ້ເປັນຖັງເນາະ. ແມ່ນ. ເປັນ ເສື່ອນຸ່ງເສື່ອນອນເນາະ. ໂດຍ ເຂົ້າສານອາຫານແຫ້ງ ແລ້ວກໍທາງແມ່ທ່ອນແກ້ວກໍເຮັດກະຕັອບພີ່ນ້ອງເອີຍ ຊື້ສັງກະສີ ໂດຍ ຊື້ໄມ້ອັນແປ້ນ ຊື້ໂຄງໄມ້ເປັນຫຼັງພີ່ນ້ອງເອີຍເນາະ ເຮັດມາ ໂດຍ ແລ້ວກໍທີ່ເຫຼືອກໍມີຜູ້ໃຫຍ່ທາງບ່າວສັນຍາກໍເກາະອອກມາໃຫ້ອີກເນາະ. ໂດຍ ເກາະກະເຕີບອອກ ກໍເບິດຫຼາຍເຕີບບໍ່ທາງພະຍາ? ເບິດຫຼາຍເຕີບ. ຈັກລ້ານເພິ່ນວ່າ? ບໍ່ຈັກ. ເອົ້າ ຈັ່ງໃດກໍໃຫ້ເຈົ້າສູ້ໆໄປເດີໄອ້ດອນເດີ. ໂດຍ ໂດຍ. ເອົ້າ ກະອັນ ສູ້ ສູ້ໄປເລື້ອຍໆ. ໂດຍ ເປັນກຳລັງໃຈໃຫ້ຄືເກົ່າເດີ. ໂດຍ ຢ່າທໍ້ຢ່າຖອຍເດີ. ໂດຍ ເຖິງແມ້ວ່າເຮົາອັນຊິບໍ່ໄດ້ອັນຫຼາຍຄືໝູ່ ແຕ່ວ່າເຮົາກໍເປັນຄົນດີ ເຮົາກໍພູມໃຈແຫຼະ ເຮົາໄດ້ສ່ຳນີ້. ໂດຍ ດີໃຈຫຼາຍ ບ່າວຫຼ້າກໍດີໃຈນຳເດີ. ໂດຍ ສ່ຳນີ້ກໍຖືວ່າໄດ້ແຫຼະ. ໂດຍ ປະສົບຄວາມສຳເລັດແຫຼະສ່ຳນີ້ເນາະ. ໂດຍ ກໍຖືວ່າສຸດຍອດແຫຼະເນາະ. ໂດຍ ມີແຕ່ວ່າຄືບ່າວຫຼ້າເວົ້າຫັ້ນແຫຼະ ຮັກສາຂອງຜູ້ໃຫຍ່ ແລະ ຮັກສານ້ຳໃຈ. ໂດຍ ຮັກສາດິນດອນຕອນຫຍ້າ ຮັກສາສິ່ງທີ່ເພິ່ນສ້າງໄວ້ໃຫ້ເດີ. ໂດຍ ໃຫ້ເປັນຄຸນຄ່າ ແລະ ຍາມເຮົາບໍ່ມີໃຫ້ນຶກເຖິງ ອັນຕອນເຮົາບໍ່ມີໄວ້ ຕອນເຮົາບໍ່ມີໃຜ ຕອນເຮົາບໍ່ມີທີ່ມີທາງ ຕອນເຮົາບໍ່ມີເຮືອນຊານເນາະ. ໂດຍ ໃຫ້ນຶກເຖິງເພິ່ນໄວ້ວ່າ ເອີ ຖ້າເຮົາບໍ່ມີເພິ່ນໃນມື້ນັ້ນເນາະ ເຮົາກໍຊິບໍ່ໄດ້ສ່ຳນີ້ແມ່ນບໍ່? ບໍ່ໄດ້ຂະໜາດນີ້ເນາະ. ໂດຍ ເອົ້າ ຈັ່ງໃດກໍເປັນກຳລັງໃຈໃຫ້ຄືເກົ່າເນາະ. ໂດຍ ພີ່ນ້ອງເອີຍ ກໍໄດ້ມາອັບເດດເລື່ອງລາວຂອງທາງອ້າຍດອນ ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ອຳລາພາຈາກກ່ອນ ພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ ກໍຊິໄດ້ໄປເບິ່ງທາງອັນແມ່ຄຳຕາເພິ່ນກ່ຽວເຂົ້າເນາະ. ໂດຍ ແລ້ວກໍຊິໄດ້ໄປຢ້ຽມຢາມທາງນ້ອງຕຸ້ຍ ແລ້ວກໍແມ່ຕາໂງບຕໍ່ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງ ພໍ້ກັນໃໝ່ ບາຍບາຍ.